ປາດໂທ້ ພີ່ນ້ອງເອີຍ ກໍຖືວ່າໄວເດ້ນີ້ພີ່ນ້ອງ. ນີ້ເດ້ ວຽກໜັກເນາະ. ວານນີ້ນະຍົກເສົາພີ່ນ້ອງເອີຍ ສອງຊ່າງສອງໜຸ່ມເພິ່ນເຮັດ ມາມື້ນີ້ຂຶ້ນໃສ່ທັງດັ້ງໂຄງ ແລ້ວກໍປູແປ້ນພ້ອມຫັ້ນເດ້ພີ່ນ້ອງ. ປາດໂທ້ ຖືວ່າໄວເດ້ນີ້ ຂະໜາດແດດເດ້ນີ້ ຄັນເປັນທີມງານໜຸ່ມໆ ແດດແບບນີ້ ເຂົ້າຮົ່ມມັນບໍ່ຢາກອັນ ເອົາຢູ່ແລ້ວເນາະ ອອກຈາກແດດໂລດໃດ໋ ບໍ່ຢາກອອກຈາກຮົ່ມໂລດໃດ໋ເນາະ. ເຮັດອອກມາສີມືດີ ສຸດຍອດ. ມື້ອື່ນຂຶ້ນແລ້ວ ມື້ອື່ນຍັງສັງສີມາຍອງເລີຍ. ສັງສີມາທາເລີຍບໍ່ເທື່ອນີ້ ຫຼືວ່າເພິ່ນມຸງນະບໍ່? ມຸງແລ້ວ. ວ່າມາໃສ່ແຕ່ເຊົ້າພຸ້ນ ໄປມຸງ. ມື້ອື່ນນີ້ຄາດວ່າແລ້ວບໍ່ໂຄງມັນນີ້? ໃສ່ຂາວໃສ່ຫຍັງບໍ່? ທັງຂາວທັງສີຍົວແລ້ວມື້ອື່ນນີ້. ເອີ ສີຍົວກໍເບື້ອງຈັກໂຕ? ຄັນເຮົາບໍ່ໃສ່ປັນລົມເຮົາກໍມຸງ ຂ້າງ ໂຕນີ້. ບໍ່ແມ່ນບໍ່ ຂ້າງລະອັນສາມນະ? ໜຶ່ງ ສອງ ເບື້ອງນີ້ກໍສອງ. ສີຍົວມັນຊິໃສ່ສາມໂຕ ຫຼືວ່າໃສ່ ຂ້າງລະສາມ ຂ້ອຍວ່າ. ແມ່ນ ຂ້າງລະສາມເນາະ ໜຶ່ງແຈນີ້ເນາະ. ສາມ ສາມເປັນຫົກເນາະ. ເອີ ຫ້ອງເຈາະເນາະ. ຫົກ ຫ້ອງເຈາະ ມັນບໍ່ໄດ້ຮອດຂ້າງລະສີ່ໄດ໋ອັນນີ້ນະ. ແມ່ນ ຂ້າງລະສາມ ຂ້ອຍເບິ່ງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນຮອບແລງ ແດດອ່ອນແລ້ວບາດນີ້. ໂອ້ ທາງຊ່າງເພິ່ນກະກຳລັງເອົາຕະພານຄືຂຶ້ນໄປແລ້ວບາດນີ້ ພີ່ນ້ອງເອີຍ. ພຸ້ນນະ ຕຽມໃສ່ດັ້ງໃສ່ຫຍັງແລ້ວ. ໃຜຢູ່ແດດອ່ອນລະ ເພິ່ນຂຶ້ນໄດ້ເນາະ. ເອີ ບໍ່ທຳມະດາເດີພີ່ນ້ອງເອີຍ. ແດດອ່ອນລະ ສຳບາຍບາດນີ້ເນາະ. ແມ່ນຢູ່ໃກ້ບ້ານເຮັດຈົນມືດເນາະ. ຕື່ນມາກໍເຮັດແຕ່ເດິກ ຄັນຢູ່ໃກ້ນະ ມັນລະແລ້ວໄວຄັນແບບນະ. ນີ້ເພື່ອມາສວາຍລະມັນຮ້ອນ. ແຈບມັບບາດນີ້. ເອົາ ພີ່ນ້ອງເອີຍ ເທປູນເທພື້ນກະລ່າງ ໂອ້ຍ ບາດນະ ໜ້າຢູ່ ທາສີແດງຍ້ຳຄ້ອມອີກເສົາມັນເນາະ. ຄັກແລ້ວບາດນະ ປ້າແກ້ວບໍ່ຢູ່ແລ້ວ ໄປຫາໜໍ່ໄມ້ພີ່ນ້ອງເອີຍ. ປ້າບອດກໍມີເລື່ອງຊິແນວເວົ້ານຳແດ່ໜ້ອຍໜຶ່ງ. ເດ້ພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີພີ່ນ້ອງ FC ເບິດທຸກຄົນ. ຮ້ອນຂະໜາດພີ່ນ້ອງເອີຍ. ຊິວ່າແນວໃດລະ ທາງພໍ່ຈ້ອຍພີ່ນ້ອງ ຊ່າງປອນ ບ່າວວຽງໄຊ ພີ່ນ້ອງ ເພິ່ນຢາກໃຫ້ບ່າວບອດໄດ້ໄປເຮັດ ຂຶ້ນໂຄງຫຼັງຄານຳວ່າຊັ້ນເນາະ ເພາະວ່າມັນບໍ່ມີຊ່າງເພິ່ນວ່າ. ເຮົາຊິຂໍເວົ້າແບບນີ້ເດີ ໂຕເລື່ອງນີ້ພີ່ນ້ອງ ເລື່ອງໄປເຮັດເຮືອນແມ່ຕູ້ຍາຍມຸດນີ້ ທຶນເຮົາບໍ່ເຖິງພີ່ນ້ອງ ເຮົາໄປເຮັດບໍ່ໄດ້ ເຮົາຊິບອກບ່າວວຽງໄຊຊະກ່ອນ ເຮົາຂໍບໍ່ເຮັດນຳ ໂຕນີ້ຊິໃຫ້ພໍ່ຈ້ອຍກັບຊ່າງປອນເພິ່ນເຮັດໂລດ ທຶນເຮົາບໍ່ເຖິງນຳຄ່ານ້ຳມັນພີ່ນ້ອງເອີຍ ເຮົາທ່ຽວໄປເຮັດບໍ່ໄດ້ ບໍ່ໄດ້ທຶນ ແມ່ນຢູ່ຢາກຊ່ອຍ ເຮົາກໍຕ້ອງເອົາຄອບຄົວເຮົາພ້ອມ ແມ່ນລະວ່າພີ່ນ້ອງເນາະ ໄປເຮັດໂດຍທີ່ມັນບໍ່ຄຸ້ມຄ່າ ຫຼຸບທຶນໂຕເອງໄປພ້ອມນີ້ ມັນກໍບໍ່ເຮັດພີ່ນ້ອງ. ບ່າວບັດຊິ ບໍ່ແມ່ນວ່າບໍ່ຢາກຊ່ອຍດອກ ບ່າວບັດມາໄລ່ເບິ່ງແລ້ວ ມັນກຸດຫ້ຽນທຶນເຈົ້າຂອງເຂົ້າໄປ ແລ້ວມັນບໍ່ຄຸ້ມຄ່າພີ່ນ້ອງເນາະ. ຂໍອະນຸຍາດນຳ ຖ້າໄດ້ທຶນຊື້ນ້ຳມັນໃສ່ລົດຈັກ 4000 ທ່ຽວເຮັດ 4000 ນີ້ ຂີ່ລົດໄປນຳກັນກັບທີມງານໃນແຕ່ລະມື້ ຊ່ຳເຮັດແລ້ວໂຄງນີ້ ທຶນນີ້ບໍ່ໃຫ້ກ່ຽວກັບຄ່າຈ້າງ ບ່າວບັດຈັ່ງຊິໄປໄດ້ ຖ້າເປັນໄປໄດ້ພີ່ນ້ອງເນາະ ເພາະວ່າຄົນເຮົາມັນຕ້ອງເດີນທາງດ້ວຍລົດພີ່ນ້ອງ ບໍ່ແມ່ນຊິວ່າຢູ່ກັບທີ່ເດ້ພີ່ນ້ອງ. ອັນນີ້ກໍເຂົ້າໃຈກັນແດ່ເດີພີ່ນ້ອງເດີເນາະ. ມື້ແລງກ່ອນຊິໂທບອກທາງບ່າວວຽງໄຊພີ່ນ້ອງເອີຍ ເຮົາໄປເຮັດບໍ່ໄດ້ ເຮືອນຫຼັງນັ້ນມັນໄກເກີນຂະໜາດ ມີແຕ່ວ່າໃຫ້ພໍ່ຈ້ອຍກັບຊ່າງປອນເພິ່ນນະ ຫາຊ່າງມາແນະນຳເພິ່ນຕ່າງຫາກພີ່ນ້ອງເອີຍ. ສ່ຳນີ້ແຫຼະ ເລື່ອງນັ້ນກໍບ່າວບັດຢາກບອກເນາະ ແຈ້ງ FC ກະ ເພາະວ່າຄ່າຈ້າງເຮືອນຫຼັງນັ້ນມັນກໍຊິຖືກ ເພາະວ່າເພິ່ນວ່າ 10000 10000 ຂຶ້ນໂຄງທັງມຸງ ໂອ້ ເຮັດຫຼາຍຄົນ ບັດສົມມຸດ 3-4 ມື້ ມັນເມື່ອຍບາດນະ ມັນແດດເນາະ ທ່ຽວຂຶ້ນໄປອີກບາດນະ. ໂອ້ຍ ບໍ່ລອດ ບໍ່ລອດພີ່ນ້ອງເອີຍ. ເປັນໃດ ລົງມາພັກຜ່ອນບໍ່? ສຽມຊິເມືອແລ້ວບໍ່ດຽວນີ້? ຍັງ ລົງມາພັກຜ່ອນ. ເມື່ອຍບໍ່? ເພິ່ນຊິຂຶ້ນໄປຕັດອັນນັ້ນເດ້ ສາມອັນ ຕັດບ່ອນເຮົາຊິກາຍຂີ້ງົວ. ໂອ້ ຫາຂີ້ງົວລົງເດ້ ຕັດເນາະ ຍາວ. ແທງເສົາ ເຮົາກໍເອົາຂຶ້ນຂີ້ງົວຂຶ້ນໄປບາດນີ້. ອັນນີ້ແຫຼະແຮງຜູ້ເຖົ້າ ໄປ ມີຊີວິດໄດ້ເຮົາກໍ ບຸກເປັນບຸກເລີຍ ຢູ່ກໍບໍ່ໄດ້ເນາະ ເມື່ອຍ ນ້ຳມັນມັນແພງ ນ້ຳມັນມັນແພງ ບໍ່ສູ້ຊີວິດກໍບໍ່ໄດ້. ແພງຄູ່ອັນໃດ ແພງ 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 ໝົດ ເຄື່ອງກິນກໍແພງ ວ່າແຕ່ນ້ຳມັນ. ຖືວ່າໄວແລ້ວ ສອງໜຸ່ມເຮັດເນາະ. ວານນີ້ໂລດເນາະ ຍໍເສົາວານນີ້ໜຶ່ງນະມາ. ໂດຍ ຮະ ວານນີ້ເດ້ຍໍເສົາ ມື້ນີ້ປູແປ້ນພ້ອມ ມື້ນີ້ປູແປ້ນພ້ອມ. ປາດໂທ້ ພີ່ນ້ອງເອີຍ ກໍຖືວ່າໄວເດ້ນີ້ພີ່ນ້ອງ ນີ້ເດ້ ວຽກໜັກເນາະ. ວານນີ້ນະຍົກເສົາພີ່ນ້ອງເອີຍ ສອງຊ່າງສອງໜຸ່ມເພິ່ນເຮັດ ມາມື້ນີ້ຂຶ້ນໃສ່ທັງດັ້ງໂຄງ ແລ້ວກໍປູແປ້ນພ້ອມຫັ້ນເດ້ພີ່ນ້ອງ. ໂທ້ ຖືວ່າໄວເດ້ນີ້ ຂະໜາດແດດເດ້ນີ້ ຄັນເປັນທີມງານໜຸ່ມໆ ແດດແບບນີ້ ເຂົ້າຮົ່ມມັນບໍ່ຢາກອັນ ເອົາຢູ່ແລ້ວເນາະ ອອກຈາກແດດໂລດໃດ໋ ບໍ່ຢາກອອກຈາກຮົ່ມໂລດໃດ໋ເນາະ. ເຮັດອອກມາສີມືດີ ສຸດຍອດ. ມື້ອື່ນຂຶ້ນແລ້ວ ມື້ອື່ນຍັງສັງສີມາຍອງເລີຍ. ສັງສີມາທາເລີຍບໍ່ເທື່ອນີ້ ຫຼືວ່າເພິ່ນມຸງນະບໍ່? ມຸງແລ້ວ. ວ່າມາໃສ່ແຕ່ເຊົ້າພຸ້ນໄປມຸງ. ມື້ອື່ນນີ້ຄາດວ່າແລ້ວບໍ່ ໂຄງມັນນີ້? ໃສ່ຂາວໃສ່ຫຍັງບໍ່? ທັງຂາວທັງສີຍົວແລ້ວມື້ອື່ນນີ້. ໂອ້ ເອີ ສີຍົວກໍເບື້ອງຈັກໂຕ? ຄັນເຮົາບໍ່ໃສ່ປັ້ນລົມເຮົາກໍມຸງ ຂ້າງ ໂຕນີ້ ບໍ່ແມ່ນບໍ່ ຂ້າງລະອັນສາມນະ? ໜຶ່ງ ສອງ ເບື້ອງນີ້ກໍສອງ. ສີຍົວມັນຊິໃສ່ສາມໂຕ ຫຼືວ່າໃສ່ ຂ້າງລະສາມ ຂ້ອຍວ່າ. ແມ່ນ ຂ້າງລະສາມເນາະ ໜຶ່ງແຈນີ້ເນາະ ສາມ ສາມເປັນຫົກເນາະ. ເອີ ຫ້ອງເຈາະເນາະ. ຫົກ ຄືກ່ອນ ມັນບໍ່ໄດ້ຮອດຂ້າງລະສີ່ໄດ໋ ອັນນີ້ນະ. ແມ່ນ ຂ້າງລະສາມ ຂ້ອຍເບິ່ງ. ອ່ອງເຈາະ ຫົກໂຕໜຶ່ງນີ້ ຕີໃສ່ຂາວບາດນີ້ເນາະ. ແມ່ນ. ອັນນີ້ຫ້ອງລະສາມບໍ່? ຫ້ອງລະສາມ ໃສ່ຫຍັງແລ້ວກໍ ໃສ່ອັນຂ້າວຕ້ອງຂ້າງລະສີ່ເນາະ. ແມ່ນ. ຂ້າງນີ້ສີ່ ຂ້າງນີ້ສີ່ ເພາະວ່າມັນ 3 ແມັດເດ້ ຂ້າວມັນຕ້ອງຫ່າງກັນແມັດໜຶ່ງເນາະ. ຂ້າວມັນເຮົາບໍ່ໄດ້ ຂ້າວມັນນີ້ພໍດີກະເທີນເນາະ ຕໍ່ເນາະ ແມັດ 4 ແມັດ. ຍາກເນາະ ເຮົາກໍຕໍ່ຍ່ານກາງ ມັນມີ ອັນຊິຍົວຢູ່ເນາະ. ຕໍ່ກາງເນາະ. ຕໍ່ກາງ ຕໍ່ກາງເລີຍ. ຊິຍົວໄດ້ຕໍ່ເນາະ. ມັນກະເທີນເດ້ ມັນບໍ່ມີໄມ້ອັນ ໄມ້ 5 ແມັດ 5-6 ແມັດ ກໍມີໄມ້ 6 ແມັດພໍດີເນາະ. ບໍ່ ຊິຍົວບໍ່ໄດ້ຕໍ່. ຂ້າວ ບໍ່ໄດ້ຕໍ່ດອກ ຊິຍົວນະ ວ່າພື້ນຂ້າວນະ. ຂ້າວບໍ່ໄດ້ຕໍ່ ຢູ່ແລ້ວ ຂ້າວ ຊິຍົວບໍ່ຕໍ່ແລ້ວ ຊິຍົວລົງພຸ້ນໄມ້ 4 ແມັດເນາະ. ເດ້ ສ່ຳນັ້ນແຫຼະມັນອອກ ຄອນມັນຄືຊິຫຍັບເຂົ້າມາອີກ ຫຍອກເດ້ ເຫຼືອ 70-80 ໂອເຄແລ້ວ. ໃຫຍ່ເນາະ ຕັ້ງຂຶ້ນແລ້ວເນາະ. ໂອ້ ໃຫຍ່ຂຶ້ນເທີນຢູ່ໄດ໋. ແໜ້ນກໍແໜ້ນໄດ໋ ບໍ່ຕີງຈັກດີ້. ບໍ່ຕີງໄດ໋ ມັນຫຼາຍເສົາເດ້. ເສົາມີແຕ່ເສົາ ເສົາມີແຕ່ເສົາໃຫຍ່ ມັນຕີງບໍ່ໄດ້ດອກ ມັນ ເຮົາໃສ່ໄມ້ແປ້ນກໍ ໂອ້ ແຮງແໜ້ນແລ້ວ ເນາະ. ມັນຈະຂັດກັນ. ໂອ້ຍ ມັນງັດກັບເສົາກັບຫຍັງແລ້ວ ໄປ. ເອົາໄມ້ໜ້າຫຍັງເຮັດຊິຍົວນີ້ ໜ້າ 12 ໄດ້ບໍ່? ເດ້ ໄມ້ນີ້ແຫຼະ ໜ້າ 10 ແລ້ວ ໜ້າ 11 ໜ້າ 12 ນີ້ເນາະ. ແມ່ນແຫຼະ. ພໍດີ ຂ້າວມັນໜ້າໄມ້ 18 ເນາະ. 18. ເລືອກເຮັດຄັນໄດ ເຊື່ອໃໝ່ເດ້ ສາມໂຕ. ເລືອກເຮັດແມ່ຄັນໄດນີ້ ສີ່ໂຕ ຊື່ໆ ກ້ຽງໆ ສີ່ໂຕ ວຽນມາສົ່ງ ມາສົ່ງເພີ່ມນະບໍ່? ແມ່ນ ສີ່ໂຕ. ໂອ້ຍ ລອງເອົາມາເພື່ອລາວເຮັດຕຽງ ບໍ່ພໍມັນເຫຼືອກໍເຮັດຕຽງ. ເທເລີຍ ຖົມເສົາມື້ອື່ນ ຖົມໄປນຳມື້ອື່ນ ຍາດເວລາເອົາຖົມໄປນຳ ຖົມເສົາໄປນຳ. ບໍ່ຫາລູກມືມານຳຈັກຜູ້ໜຶ່ງເນາະ. ຍັງຄາຢູ່ ຄາວຽກເບິດລະ. ແຕ່ມັນເງິນອອກມາແລ້ວ ເຈົ້າເອົາສອງຄົນເລີຍ ບໍ່ແບ່ງໃຜ. ເຂົ້າມາຢູ່ ມາຊ່ວຍຢູ່. ຕູດມາ ຍາມໜັກຍາມໜາຕູດມາ ຈັກແລ້ວວຽກມຸງຫຼັງຄານີ້ ມຸງຫຼັງຄາກັບແອນຊີນາເດ້. ແອນຊີນາກໍສົ່ງໄມ້ 18 ອອກກ່ອນ ເຮົາກໍບໍ່ພາແອ້ມ ແອ້ມແຕ່ໝອກຕົວນີ້ອອກ ສົ່ງໄມ້ແປ້ນ ພໍໄດ້ກ່ອຍແອນຊີນາມັນ ສົ່ງສົນໄມ້ອອກ ພໍໄດ້ການອອກມາ. ພຸ້ນເດ້ ຄັນໄດທາງຂຶ້ນພຸ້ນເດ້ ຕົວນັ້ນ ຕາມຄອນມັນອອກອັນນັ້ນເນາະ ສຸດເທົ່ານັ້ນ. ຂຶ້ນໃສ່ຕາເວັນອອກບໍ່? ຂຶ້ນເບື້ອງນີ້ອອກ ຂຶ້ນເບື້ອງນີ້ບໍ່? ເນາະ. ຄັນໄດຂານນັ້ນບໍ່? ວ່າຂຶ້ນເບື້ອງນີ້ຄືຊິຄັກ. ເອີ ຂານນັ້ນ ເພາະວ່າກໍ່ອອກມານີ້ ຊິກໍ່ອອກມາທາງນີ້ນີ້ເນາະ. ຊິກໍ່ອອກບໍ່? ເວົ້າພື້ນນະ ໃນອະນາຄົດຖ້າມາມີຄົນຢູ່ນະ ກໍ່ພີ້ແຫຼະ ເຂົາເອງແລ້ວ ພວກເຈົ້າຂອງເຮືອນເຂົາແລ້ວ ກໍເວົ້າພື້ນຄັນຢູ່ຫຼັກເປັນແຫຼ່ງຫັ້ນນະ. ເພາະວ່າທາງນະ ເພິ່ນຊິເຮັດທາງຊອຍລະ ເສັ້ນນັ້ນນະ ກາງນະ ເສັ້ນນີ້ມັນຈຳຮົ້ວປາແກ້ວພີ້ເນາະ. ເອີ ດິນມັນກວ້າງໄດ໋. ແລ້ວອອກມາຈັກ 2 ແມັດ 3 ແມັດກໍໄດ້ແລ້ວພີ້. ມຸງ ວ່າມຸງແທ້ງາມແທ້ກໍມຸງ. ເພາະວ່າຊອຍນະບໍ່ໄດ້ຈົ່ງຢູ່ນີ້ ຈົ່ງ ເພາະວ່າເຂົາຈົ່ງຊອຍໜ້າບ້ານຢູ່ແລ້ວເດ້ເນາະ. ມາຈົ່ງນີ້ມັນກໍບໍ່ແມ່ນແນວແລ້ວ. ບໍ່ແມ່ນຮອດສົນແປ້ນພຸ້ນບໍ່ ແດນ? ພຸ້ນແລ້ວ ສົນແປ້ນສຸດພຸ້ນເນາະ. ເອີ ກວ້າງນະ ກວ້າງແລ້ວ. ນີ້ເຂົາບົວນີ້ ໂອ້ ຂາຍຖືກເນາະ. ກວ້າງແຕ່ດິນລາວອີກ. ເບິ່ງໃນເຂົາ ໃນຫັ້ນ 20 ຄູນ 26 ເຂົາຂາຍ 150,000. ໂອ້ຍ ຕອນນັ້ນ ອັນນີ້ 70,000 ນະຮະ ຕິດກັນເດ້. ອັນນັ້ນຈະວ່າ 70,000 ກໍສ່ຳໄດ້ດິນລະລ້າແລ້ວ. ຕົວນີ້ນະ 70,000 ນີ້ຮະ. ຢູ່ລະ 100,000 ກໍແນ່ເນາະ. ໂຍ ອັນນັ້ນເຂົາຂາຍ 150,000 ຫັ້ນນະ ດິນນັ້ນ 150,000 ແລ້ວເຂົາມີທັງເສົາເດ້. ເອົາເສົາມັນກໍເສົາຕົ້ນລະພັນ ເອົາໄລ່ນະແມ່ເນາະ ລຸງ. ຫັ້ນ ກຳໄລ 7-8 ໝື່ນພຸ້ນ ເຂົາຊື້ 70,000 ເດ້ ມາແລ້ວ. ມາ ເສົາມັນກໍຕົ້ນລະພັນ ກໍຍັງດີ ຈະຖືວ່າຊ່ອຍໆກັນເນາະ. ແມ່ນ. ປົກກະຕິນະ ເປັນແສນພຸ້ນເດ້ດິນຕອນນີ້ນະ. ໂອ້ໂຫ ເນາະ ແສນປາຍອີກນະ. ມັນກວ້າງ. ເອົ້າ 20 ຄູນ 20 ກໍເອົາ. ມັນພຽງອີກ ແລ້ວມັນບໍ່ໄດ້ຢູ່ລຶກລັບ ມັນຢູ່ໝູ່ບ້ານອີກຫັ້ນນະ. ແມ່ນ. ເກົາຫຼີມາແລ້ວ. ຢູ່ໝູ່ບ້ານ. ຫັ້ນເດ້. ເພິ່ນໄດ້ຫຍັງມາສູ່ຊ່າງກິນນີ້ເນາະ? ໄດ້ຫຍັງມາສູ່ຊ່າງກິນນະ? ນ້ຳຫວານ. ໝາກໂມແມ່ນແລ້ວ ໝາກໂມ. ເດ້ ຕາກແດດ. ມາແຕ່ໃສກິນນີ້? ມາແຕ່ເຮືອນນະ. ເມືອເຮືອນ. ເມືອເຮືອນ. ງອຍໄດ້ຫຼືບໍ່ຊ່າງມັນ? ແມ່ນ ຢຽບໄດ້ແລ້ວ ແຕ່ເຮົາບໍ່ໄດ້ຕອກຕະປູໃສ່ ມື້ອື່ນກໍປູກັນນຳ ແປ້ນເຫຼືອໄດ້ແປ້ນຫັ້ນເນາະ. ເຫຼືອແລ້ວກໍຊ່າງມາເຮັດຕຽງເດ້ ທາງຄັນໄດເດ້. ຄັນໄດກໍບໍ່ຫຼາຍດອກ ຄັນໄດເຫຼືອຢູ່. ໄປຈ້າງມາເພື່ອແປດແຜ່ນ ສີ່ແຜ່ນ ສີ່ແຜ່ນ ແປດແຜ່ນ 34 ຫຼື 36. ເລີ່ມແດດອ່ອນແລ້ວເນາະ. 30. ແມ່ນ ຂ້ອຍສັ່ງມາ ເອົາ 30 ມັນ 30 ມັນພໍດີກັບເຮືອນເລີຍ ມີຫ້າຫົກ 30 ບໍ່ ແຜ່ນນະ ປົກກະຕິ 30 ແຜ່ນມັນພໍດີ ມັນ 6 ແມັດເດ້. ບໍ່ຕ່ຳບໍ່? ທຳມະດາ ຕ່ຳດອກ ມັນວິດເດ້. ວິດ ສູງແຮງເນາະ ເທິງໆເນາະ. ຂຶ້ນໄປກໍຍັງບໍ່ໄດ້ຕິດຊ້ຳເນາະ. ຕິດຫຍັງ? ວ່າໂຕນີ້ ດັງຢູ່ນະ ດັງພຣີຕິ 80 80 ບໍ່ຕ່ຳຕິເນາະ. ຕາມ ໂອ້ ເບິ່ງວັດແທກສາຍຕາແລ້ວເນາະ ບໍ່ຕ່ຳດອກ. ນີ້ໄມ້ 48 ຂຶ້ນໄປກາຍແທ້ ຍາມນ້ຳມັນໄຫຼນະ ຈອມຫຼາຍມັນກໍບໍ່ຄັກເນາະ. ເຮືອນໂມເດີນແຮງ ຕົວນີ້ຊັ້ນ ໂອ້ ແຮງອັນນັ້ນແລ້ວ ເຮືອນໂມເດີນ ເບິ່ງຫັ້ນພຸ້ນເດ້. ເຮືອນໂມເດີນແຮງ ແຮງແນວນ້ຳບໍ່ໄຫຼແລ້ວ. ແລ້ວນີ້ເບິ່ງມັນພໍດີແລ້ວເນາະ ບໍ່ໄດ້ຊັນ ແລ້ວກໍບໍ່ໄດ້ໂຍກໂພດ. ແມ່ນ. ແໜ້ນຄວາຍບໍ່ຕີງເນາະ ມັນເສົາໃຫຍ່ ມັນຫຼາຍເສົາຄຶ່ງເນາະ. ເສົາຄຶ່ງ ເສົາ ຂະໜາດເຮົາບໍ່ໄດ້ເທຕີນໄດ້ຫັ້ນ. ປົກກະຕິເຮືອນນີ້ຂຶ້ນຊ່ຳນີ້ຄວາຍ ເຮືອນໄທບ້ານເຈົ້າ ລົມມາໜ້ອຍດຽວລົ້ມເນາະ. ເອົາເນາະ ເຂົາຕີຍັງຖອດບໍ່ໄດ້ຕອກຜາບໍ່ນັ້ນນະ? ບໍ່ໄດ້ຕອກ ຂ້າງມັນນີ້ ເຂົາຊຸບເອົາໄວ້ແລ້ວລະ. ໂອ້ຍ ມັນບໍ່ເປັນຕາລົ້ມດອກອັນນີ້ ຂ້າງສອດນີ້ ເຂົາຊຸບເອົາໄວ້ແລ້ວລະ ແລ້ວມັນເຈາະ ແບບຕຽງເຮົາ ຮຽນມາແຕ່ຊິໃດຈັ່ງເຮັດແບບນັ້ນ. ຈັ່ງວ່າແຫຼະ ຊິລົ້ມໄດ້ໃດ. ລາວກໍເຄີຍເຮັດຫຼາຍຫຼັງແລ້ວ. ແນວມັນຫັກລົງລົມມາ ມັນບິນລົງມາໂລດແລ້ວ ລົງກອງຫຍ້ອມເບິດ. ແມ່ນ ມັນເຮັດຄືເຮົາກາງເຕັນນີ້ ໂອ້ ໄປ ແລ້ວບໍ່ໄດ້ຮັບຜິດຊອບຫຍັງເນາະ. ແລ້ວ ແລ້ວກັນໄປເລີຍ ສະໜັ່ນໄປໝົດ. ໂຍ ນີ້ ຄັນຕົວເມືອງບໍ່ໄດ້ແຫຼະ ເຈົ້າຕ້ອງຮັບ. ບໍ່ ຄັນອັນຢູ່ໄທບໍ່ໄດ້ໄດ໋ແບບນັ້ນເນາະ. ໂອ້ຍ ໄທລາວເຈົ້າກໍລອງເບິ່ງ ຢູ່ສະຫວັນລອງເບິ່ງກ່ອນ ເຂົາຈັບກັນບໍ່ຮັບຜິດຊອບເນາະ. ອ້າວ ເຈົ້າເຮັດຫຍັງຢູ່ ເຈົ້າບໍ່ຮັບ ເຈົ້າ ເຫຼັກຊ່ຳນັ້ນມັນຢູ່ແລ້ວ ຊຸມພີ ເຫຼັກເຂົາຕັ້ງໃສ່ເສົາຫັ້ນ ເຫຼັກບັກໃຫຍ່ໜຶ່ງໄດ໋ ບໍ່ແມ່ນເຫຼັກນ້ອຍໄດ໋. ທີ່ມັນຄວນຊິຢູ່ນີ້ ມັນບໍ່ຢູ່ນຳເຂົາສອດ ລາວຕ້ອງລັອກ ເອົາຕະປູຫົກຈິກໄວ້ ມັນບໍ່ຢູ່ຕິຕະປູຫົກ ຕະປູຫົກກັບຕະປູແປດນະ. ວ່າຈະໄປຫາຊ່າງຈ້ອຍກີ້ນີ້ ບໍ່ເຫັນລາວເມືອລະ ເມືອດົງເຫັນລະ ປານນັ້ນວ່າຊິໄປເຮັດຮົ້ວນຳຈານລາວ. ອ້າວ ແມັກລົດເຮົາໂຄດໃນວັດນະ. ແມ່ນລົດຮົ່ວບໍ່ ຫຼືມັນລົ້ມນີ້ຊື່? ມັນໂຄດໜ້ອຍໜຶ່ງ. ຄັນນີ້ຕິບໍ່ທັນໄດ້ໂຄດບໍ່? ລໍແຕ່ນີ້ໂຄດແຕ່ຄັນນັ້ນ. ເບິດ ເບິດນະ ແຕ່ເມືອນະ ມັນຮ້ອນແຮງ. ສາກບໍ່ໄດ້ເນາະ. ມັນຮ້ອນແຮງ. ສາກບໍ່ໄດ້. ໂອ້ຍ ເມືອຈະບໍ່ມີຄົນຢູ່ ຮ້ອນແຮງ ຮ້ອນ ຮ້ອນກວ່າ ຮ້ອນຢູ່ໃນຜ້າຕັ້ງອັນນີ້ ເຮືອນຂ້ອຍ. ແມ່ນ. ແຕ່ມີຄົນມາກິນເບຍອີກ ປຸບຂ້ອຍ. ມີຄົນມາກິນ ພວກໃດມາກິນເບຍ? ເຂົາລຸງວຽງ ເຂົາລຸງລະຄາຍ ລຸງໄລ ລຸງລິວ. ປຸບ ເມື່ອຍແຮງ ຮ້ອນແຮງ. ຂ້ອຍບໍ່ໄດ້ກິນເບຍນຳເດ້. ສຽງຫຍັງບາດ? ຍັງຖ້ວຍອາຫານເນາະ. ເຈົ້າກໍຊື້ບໍ່ເຊົ້ານີ້? ປ້າມາ ແລ້ວກໍເພິ່ນເຮັດປາແກ້ວເດ້ ເຮັດລະບຽງ ໄຂ່ຫຍັງ ຕົ້ມໄຂ່ ກິນບໍ່ໄດ້ອີກນີ້ ກິນໄດ້ສາມຄຳ. ເປັນຫຍັງ? ມັນຮ້ອນ. ເຈົ້ານະຮ້ອນ? ແມ່ນ. ໂອ້ຍ ມັນເປັນວິນ ປົບໄປພຸ້ນ ໄປພຸ້ນ. ແມ່ນ ປົບໄປຢູ່ໃນເປ. ນີ້ນະ ນີ້ລະພີ່ນ້ອງເອີຍ ເອົາໄມ້ກົມໄດ້ ກາຕຽງລຸ້ນຕັ້ງຢູ່ເລີຍໄດ໋ ມັນຈະບໍ່ໄດ້ໃຊ້ຈ່າຍໃຊ້ຕິວ. ອໍ ເອົາແບບບໍ່ໄດ້ຍ້າຍເລີຍແຫຼະ. ເອີ ແບບນີ້ ຊ່ຳນີ້ນະ. ນີ້ຊ່ຳໄມ້ແດງນີ້ ເຮົາຊິເອົາກາຕຽງ. ແມ່ນແຫຼະ ແບບຍ້າຍຍາກໂລດນະ. ເອີ ແບບເຮົາໄປປະໄວ້ແລ້ວ ເອົາໄມ້ສີ່ແປດກ້າແລ້ວຕີໃສ່ໂລດໄດ໋. ຕາຍ ຕາຍ ເອີ ຕາຍຄາເລີຍນະ. ແບບຕ້ອງຫາຄົນໃຫຍ່ໆມາຍົກນະ ຕ້ອງສີ່ຄົນ. ແມ່ນໆ. ຢູ່ ເຮົາເຮັດງ່າຍເນາະ ມື້ລົດນັ້ນມາກ່ອນ ຄັນໄອ້ບອດເອົາລົດອອກກ່ອນ ຊິໃສ່ໄມ້ສີ່ແປດ ຊື້ໄມ້ສີ່ແປດຈັກ 3 ແມັດນະ ຄືບານຕີນພຸ້ນ. ນະ ພີ່ນ້ອງເອີຍ ຊິໄດ້ຈົບຄລິບພຽງຊ່ຳນີ້ຊະກ່ອນ. ເອີ ເຮັດຕຽງ ຊື້ເອົາ ມັນບໍ່ຢາກແຂງ. ຢາກໄດ້ຕຽງແຮງ ຕຽງກໍບໍ່ມີຕຽງນັ່ງໃນໜ້າບ້ານນະ. ເອີ ເຮັດໃນນີ້ກໍມີນີ້ນະ ຂ້ອຍສັ່ງມາເຮັດນີ້ນະ ໄມ້ຕົວໃດມັນ ແມ່ນໆ ເຈົ້າ ພີ່ນ້ອງ ຊິໄດ້ຈົບຄລິບຊ່ຳນີ້ກ່ອນເດີ ຄ່ຳແລ້ວບາດນີ້. ໂອ້ ໃຫ້ບ່າວລິດຖ່າຍຄລິບກ່ອນ.